ສະບາຍດີໝົດທຸກຄົນ ສະບາຍດີເດີ. ມື້ນີ້ເປີດໂຕກັນກັບສາມສາວ ເພິ່ນມາຊ່ອຍຂົນຂີ້ເລື່ອນ ເພາະວ່າຂີ້ເລື່ອນຍັງບໍ່ທັນເຕັມ ເພິ່ນກໍເລີຍມາຂົນຊ່ອຍ. ມື້ນີ້ຜູ້ສາວສາມຄົນຂານອາສາຊິມາເຮັດສວນຊ່ອຍຂ້ອຍໄດ໋ເຈົ້າເອີຍ. ເບິ່ງແນ່ ມີແຕ່ຄົນໝັ່ນໆ ພໍແຕ່ມາຮອດສວນ ເທາະຂີ້ແກບຊ່ອຍຂ້ອຍແລ້ວ ເພິ່ນກໍວ່າຊິອາສາຫົດຕົ້ນໄມ້ໃຫ້ແດ່. ຂ້ອຍກໍວ່າ ເອົາ ເຮັດ ເຮັດ ຢາກເຮັດຫຍັງລະເຮັດ ແລ້ວກໍປະໃຫ້ພວກເພິ່ນເຮັດ. ພວກເພິ່ນກໍຫົດຕົ້ນໄມ້ໄປ ຂ້ອຍກໍມາກວາດໜານີ້ຖ້າ. ມື້ນີ້ຫັ້ນຈຸເພິ່ນເລືອກໃນຜັກ ຈຸເພິ່ນຊິຫວ່ານຜັກນຳຂ້ອຍເດ. ແຕ່ລະຄົນເລືອກມາມີແຕ່ແນວແບບ ໂອ້ຍ ວ່າຈະຊິຂຶ້ນບໍ່ຂຶ້ນ. ແຕ່ລະຄົນເລືອກມາແນວໃດກະພຸ້ນແຫຼະ ມີແຕ່ໃນຜັກຕ່າງປະເທດພຸ້ນ. ມາເບິ່ງນຳກັນວ່າຊິປູກຂຶ້ນຢູ່ບໍ່ຊິເຈົ້າ ຢູ່ບ້ານເຮົານີ້ນະ. ຈັກແຄຣອດ ຈັກອີ່ຫຍັງຕໍ່ອີ່ຫຍັງ ໜານດຽວນີ້ຫັ້ນເກືອບວ່າ 10 ຊະນິດພຸ້ນ. ຂ້ອຍກະວ່າຊິໃຫ້ເຂົາເຈົ້າຫັ້ນຫວ່ານເອງຢູ່ ບາດດຽວເບິ່ງແນ່ ຜັກພັດເມັດນ້ອຍພິລຶກຫັ້ນນະ ຄືອັນແຄຣອດນີ້ກະໃນມັນນ້ອຍໆໜຶ່ງ ເອົາໃນເຂົາຫວ່ານເອງ ພໍດີຫຸ້ມພຶກລົງຫັ້ນຈົນເບິດເລີຍ. ຂະໜາດຂ້ອຍຫວ່ານເອງ ຂ້ອຍຍັງບໍ່ຢາກເຫັນຫັ້ນ. ໃນສະຫຼັດຫັ້ນກະນ້ອຍໆ ມັນພັດຖົງລະໜ້ອຍຫັ້ນນະ ນ້ອຍໆດຽວໜຶ່ງ ມັນໜ້ອຍແຮງຈົນວ່າ ຂ້ອຍວ່າຂ້ອຍຊິຫວ່ານໃຫ້ ຄັນມັນຂຶ້ນນະ ຂ້ອຍຊິໃຫ້ເຂົາໄປປູກເອງຫັ້ນນະ. ອັນນີ້ອັນມີທັງໝາກເລັ່ນ ໝາກເລັ່ນກະສີນັ້ນສີນີ້ ກໍບໍ່ຮູ້ວ່າປູກຢູ່ບ້ານເຮົາມັນຊິຂຶ້ນບໍ່. ເບິ່ງແມ່ສຸເຈົ້າ ຫຼານຂ້ອຍນະ ມີແຕ່ຄົນໝັ່ນໆ ອັນນີ້ຂ້ອຍບໍ່ໄດ້ບອກເຂົາໃດ໋ ເຂົາຕັ້ງໃຈມາເຮັດເອງ. ເຂົາເລີກໂຮງຮຽນມາ ເຂົາກໍມາຫາຂ້ອຍ ເຂົາກໍມາຖາມ ເຈົ້າຊິໄປສວນລະ ວ່າ ເຮົາຊິໄປເຮັດຊ່ອຍເຈົ້າ ເຮົາຊິໄປເຮັດໜານຜັກຊ່ອຍເຈົ້າ. ມີແຕ່ຄົນໝັ່ນໆ ຊ່ອຍໝົດສູ່ອັນສູ່ຢ່າງ. ມື້ນີ້ກະໄດ້ຍ້ອນເຂົາລະເບີ ທັງອັນຫົດຜັກຊ່ອຍ ທັງເຮັດອີ່ຫຍັງຊ່ອຍ ຄົບ.